ພີ່ນ້ອງເຊື້ອຊາດລາວຫຼາຍກວ່າ 300 ຄົນ ທີ່ມາຈາກ 11 ປະເທດ ໄດ້ໄປຢ້ຽມຢາມສວນບັນດາເຜົ່າທີ່ບ້ານດ່ານຊີ ນະຄອນຫຼວງວຽງຈັນ ຂອງເມືອງນາຊາຍທອງ ເນື່ອງໃນໂອກາດທີ່ເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ. ໃນຕອນເຊົ້າວັນທີ 1 ທັນວາ 2025 ພີ່ນ້ອງເຊື້ອຊາດລາວໄດ້ໄປຢ້ຽມຢາມສວນບັນດາເຜົ່າຢູ່ທີ່ບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ນຳພາຄະນະໂດຍ ດຣ. ຈັນເພັງ ສຸລິວົງ ອະດີດຮອງປະທານສູນກາງແນວລາວສ້າງຊາດ, ທ່ານ ພູວົງ ພາມິສິດ ປະທານກຸ່ມບໍລິສັດຄຳພູວົງ ປະທານສວນບັນດາເຜົ່າ ແລະ ທ່ານນາງ ດວງມາລາ ພົມມະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ໄດ້ກ່າວຕ້ອນຮັບພີ່ນ້ອງເຊື້ອຊາດລາວທີ່ມາຈາກຕ່າງປະເທດວ່າ ຕົນເອງຮູ້ສຶກເປັນກຽດຢ່າງຍິ່ງທີ່ໄດ້ຮັບຄວາມເຊື່ອໝັ້ນຈາກພາກລັດ, ໂດຍສະເພາະແມ່ນສູນກາງແນວລາວສ້າງຊາດ ທີ່ເລືອກເອົາສວນບັນດາເຜົ່າເປັນສະຖານທີ່ຈັດກິດຈະກຳໜຶ່ງ ເພື່ອຕ້ອນຮັບພີ່ນ້ອງເຊື້ອຊາດລາວຢູ່ຕ່າງປະເທດ ທີ່ເດີນທາງມາຮ່ວມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ໃນນາມລູກລາວຫຼານລາວທີ່ເກີດ ແລະ ເຕີບໃຫຍ່ໃນຜືນແຜ່ນດິນນີ້, ຍາມໃດກໍບໍ່ໄດ້ຫຼົງລືມບຸນຄຸນຂອງບັນພະບຸລຸດ ແລະ ຍັງຕິດພັນກັບວິຖີຊີວິດທີ່ວ່າ ຢູ່ແຫ່ງຫົນໃດຂອງໂລກນີ້ກໍຕາມ, ຫາກຍັງກິນເຂົ້າໜຽວ, ຟັງສຽງແຄນ, ແມ່ຍິງນຸ່ງສິ້ນເກົ້າຜົມວຽງແພ, ເຮົາກໍຮູ້ໂລດວ່າ ຢູ່ແຫ່ງນັ້ນມີຄົນເຊື້ອຊາດລາວ ແລະ ສືບຕໍ່ຖ່າຍທອດມູນເຊື້ອວັດທະນະທຳອັນດີງາມເຫຼົ່ານັ້ນໃຫ້ກັບລູກຫຼານລຸ້ນຕໍ່ໄປ ຢ່າງມີຄວາມພາກພູມໃຈໃນຕົ້ນກຳເນີດຂອງຕົນ. ພ້ອມນີ້, ໃນນາມຄະນະຜູ້ແທນພີ່ນ້ອງເຊື້ອຊາດລາວຈາກຕ່າງປະເທດ, ບັນດາທ່ານກໍໄດ້ສະແດງທັດສະນະກ່ຽວກັບສິ່ງທີ່ທ່ານໄດ້ເຫັນ, ໄດ້ສຳຜັດ ແລະ ຄວາມຮູ້ສຶກຕ່າງໆ ຕໍ່ກັບການພັດທະນາຮອບດ້ານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຄວາມຮັກບ້ານເກີດຂອງເຮົານີ້ມັນຊິບໍ່ສິ້ນສຸດຈັກເທື່ອ, ແມ່ນວ່າເຮົາຊິໄປດົນປານໃດ ຊິໄປຢູ່ໃສກໍຢ່າ, ແຕ່ວ່າໃນຄວາມຄິດ ໃນຄວາມຝັນຂອງເຮົາຫັ້ນນະ ມັນຢາກກັບຄືນມາບ້ານເກົ່າເຮົາຢູ່ຕະຫຼອດ. ໂອເຄ ດີໃຈ ດີໃຈ ໂດຍສະເພາະທີ່ມາເຫັນອັນພີ່ນ້ອງເຮົາຢູ່ນີ້ ມີຄວາມມ່ວນຊື່ນສອງມາໂດຍຊົນຊາດຊົນເຜົ່າເຮົາ ບໍ່ວ່າຈະແມ່ນລາວລຸ່ມ ລາວເທິງ ລາວສູງ ລາວລຸ່ມ ມີຄວາມສາມັກຄີກັນທີ່ສຸດຢູ່ນີ້ ທັງໝົດແມ່ນລາວອັນດຽວກັນ. ຖືວ່າຕົວນີ້ມັນມີຄວາມສຳຄັນທີ່ສຸດ ໂດຍສະເພາະທີ່ວ່າໃສ່ເສື້ອຢູ່ນີ້ ແມ່ນເຮົາວ່າຮັກບ້ານເກີດເນາະ. ຄຳວ່າຮັກບ້ານເກີດ ໝາຍຄວາມວ່າເຮົາຈະເປັນຄົນຫຍັງກໍຢ່າ ແຕ່ເຮົາເກີດຢູ່ໃນແຜ່ນດິນຜືນນີ້ ມັນເປັນແຜ່ນດິນແມ່ຂອງເຮົາ. ເຮົາຊິເປັນອີ່ຫຍັງກໍຢ່າ ແຕ່ວ່າເຮົາເກີດຢູ່ນີ້ ແຜ່ນດິນແມ່ຂອງເຮົານີ້ ເຮົາຮັກບ່ອນທີ່ເຮົາ ບ່ອນຝັງສາຍແຮ່ ບ້ານແພສາຍບືເຮົານະ. ສະນັ້ນຈຶ່ງວ່າມີຄວາມພູມໃຈຫຼາຍ. ແຕ່ 1981 ຈົນຮອດເທົ່ານີ້ ຮູ້ສຶກວ່າບໍ່ໜ້າເຊື່ອວ່າຈະມີແນວນີ້ເກີດຂຶ້ນນະ. ພູມໃຈທີ່ເກີດ ທີ່ວ່າມາຢ້ຽມຢາມ ກໍມາຫຼາຍຄັ້ງຫຼາຍຄາວ ແຕ່ບໍ່ໄດ້ມາແບບນີ້ ແບບທາງການ ບໍ່ໄດ້ມາອີກ. ໃນເມື່ອບັ້ນທ້າຍຂອງຊີວິດ ກໍຫວນຄືນມາບ້ານເຮົາ ບ້ານຝັງສາຍແຮ່ແພສາຍບືຢູ່ນີ້ ບໍ່ເຄີຍລືມ. ກໍພູມໃຈທີ່ວ່າມີຄະນະເພິ່ນຕັ້ງວ່າ ຮັກແຜ່ນດິນແມ່ ຫຼືວ່າຮັກບ້ານເກີດ. ໂອ້ ສຸດຍອດ ຖືກໃຈຂະໜາດເລີຍ. ເຮົາກໍເລີຍຮ່ວມມານຳເພິ່ນ. ຈາກນັ້ນ ບັນດາຄະນະຜູ້ແທນເຊື້ອຊາດລາວຈາກຕ່າງປະເທດກໍໄດ້ໄປທ່ຽວຊົມເຮືອນແຕ່ລະຊົນເຜົ່າພາຍໃນສວນແຫ່ງນີ້ ໂດຍໄດ້ຮ່ວມກິດຈະກຳການຟ້ອນລຳວົງລາວ, ເຕັ້ນແຊເຜົ່າໄຕດຳ. ສວນແຫ່ງນີ້ໄດ້ເປີດໃຫ້ບໍລິການນັບແຕ່ປີ 2017 ເປັນຕົ້ນມາ ເພື່ອສ້າງເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳບັນດາເຜົ່າ. ມາຮອດປີ 2025 ໄດ້ຫັນມາສົ່ງເສີມທາງດ້ານບັນດາເຜົ່າໂດຍສະເພາະ, ຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ ເພື່ອໃຫ້ສອດຄ່ອງກັບນະໂຍບາຍການສົ່ງເສີມຕົວຈິງ, ໂດຍໄດ້ຮັບການຊີ້ນຳຈາກທາງອົງຄະນະພັກເມືອງນາຊາຍທອງ ແລະ ສູນກາງແນວລາວສ້າງຊາດ.